ຫຼາຍບໍ່? ສາລີວ່າ ນ້ອງສາລີຫຼາຍບໍ່ຊ່ຳນີ້? ບໍ່ຫຼາຍ ແຕ່ວ່າຄັນໃຫ້ນີ້ເມືອເລີຍ. ສາລີລອງຈັບແລ້ວກໍແລ່ນເມືອ. ທີ່ຈິງນະເງິນນີ້ຫຼາຍເຈົ້າ ຫຼາຍແບບ ເງິນຂອງນ້ອງໃໝ່. ແມ່ນ ຫຼາຍເຈົ້າຂອງວ່າຊັ້ນຊະ. ຫຼາຍເຈົ້າຂອງ. ແຕ່ເຫັນຫຼາຍແບບນີ້ກໍບໍ່ແມ່ນແຕ່ຂອງນ້ອງເພິ່ນ. ແມ່ນ ແລ້ວກໍບໍ່ແມ່ນເງິນເຮົາ. ເງິນແບບຫຼາຍເຈົ້າຂອງ. ແມ່ນ. ທາງຜູ້ໃຫຍ່ເພິ່ນໃຫ້ຊ່ອຍເຫຼືອຫັ້ນລະ. ໂດຍກ່ອນອື່ນໝົດ ນ້ອງກໍຂໍຂອບອົກຂອບໃຈທາງຜູ້ໃຫຍ່ໃຈບຸນທຸກທ່ານ ທີ່ໂອນເງິນມາໃຫ້ລູກ. ກໍຂໍໃຫ້ຜູ້ໃຫຍ່ຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈ. ຂໍໃຫ້ສຸຂະພາບແຂງແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ຂໍໃຫ້ຮັ່ງມີ ເຮັງໆ ປັງໆ ຕະຫຼອດປີຕະຫຼອດຊາດ ໄມ້ຮອດເຈົ້າໄດ້ເຖິງ ນອນກໍຂໍໃຫ້ໄດ້ເງິນໝື່ນ ຕື່ນກໍຂໍໃຫ້ໄດ້ເງິນແສນ ຍ່າງແກງແຂນກໍຂໍໃຫ້ໄດ້ເງິນລ້ານ ຍ່າງກາງບ້ານຂໍໃຫ້ເປັນມະຫາເສດຖີ. ນ້າບ່າວນຳເດີ ພວກນ້າບ່າວທີ່ມາສະພານບຸນ ກໍຂອບໃຈຫຼາຍໆເດີ ສາທຸ. ສາທຸ. ໂອ້ ເກັ່ງນະ. ປາດໂທ້ ພີ່ນ້ອງເອີຍ ໄປກ່ອນກໍໄດ້ບໍ່ຕູນ. ໄປກ່ອນບໍ່? ໂດຍໆ ຈັກໜ່ອຍຊິນຳໄປກັບນ້ອງສາລີກ່ອນ. ໂດຍ. ໄປຖ່າຍເຮືອນນ້ອງຫານເດີ. ໂດຍ. ໂທ້ ສະບາຍດີເດີ ບ່າວກິລິຍາ ສະບາຍດີເດີຜູ້ບ່າວ. ໄປ ໄປ. ເອົາ ຫາກໍມາຮອດບໍ່? ໂດຍໆ ຫາກໍມາຮອດ. ໄປ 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 ບໍ່ລົບກວນ ຖ່າຍຄລິບກ່ອນ ມີງົບຂອງນ້ອງນ້ຳຝົນ. ໂດຍໆ ສະບາຍດີເດີ. ໂອເຄ ພໍ່ພີ່ນ້ອງເນາະ ເມື່ອກີ້ນີ້ບ່າວຕູນກັບບ່າວເຈັບກໍມາຢາມນ້ອງສາລີ ບໍ່ໄດ້ມາຢາມດົນພີ່ນ້ອງເອີຍ ນັບແຕ່ຕອນນັ້ນແຫຼະ ແຕ່ວ່າທາງທີມງານເຮົາກໍໄດ້ຖ່າຍຢູ່ ແຕ່ວ່າບ່າວເຈັບກໍບໍ່ເຄີຍຖ່າຍຈັກເທື່ອພີ່ນ້ອງເນາະ. ແຕ່ວ່າມື້ນີ້ນີ້ໃຫ້ນ້ອງເພິ່ນເປັນມືກ້ອງບ່າວເຈັບຈັກມື້ໜຶ່ງກ່ອນພີ່ນ້ອງເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຈັບ Channel ຄືເກົ່າພີ່ນ້ອງເນາະ. ຕອນນີ້ກໍຢູ່ກັບນ້ອງສາລີພີ່ນ້ອງເນາະ. ໂດຍ ສະບາຍດີເດີ ບ່າວເຈັບ. ໂດຍ ໂດຍ ສະບາຍດີຜູ້ໃຫຍ່ໃຈບຸນ ແລະ FC ທຸກທ່ານ ຫຼືວ່າຢູ່ໃນລາວ ຝັ່ງໄທ ແລະ ຕ່າງປະເທດ ແລະ ຄົນຢູ່ໃນບ້ານ ກໍຂໍສະຫວັດດີສະບາຍດີເດີ ເບິດສູ່ຄູ່ສູ່ຄົນ. ໄປພີ່ນ້ອງ ໃຫ້ນ້ອງສາລີເພິ່ນນຳທາງໄປ ບ່າວເຈັບຫາໃຫ້ນ້ອງສາລີເປັນມືກ້ອງພີ່ນ້ອງເນາະ. ຊິໄປແຈ້ງເລື່ອງງົບຂອງນ້ອງນ້ຳຝົນພີ່ນ້ອງເນາະ. ມີຜູ້ໃຫຍ່ໃຈບຸນຝາກເງິນມາໃຫ້ພີ່ນ້ອງເນາະ ໃຫ້ນ້ອງນ້ຳຝົນ. ຜູ້ໃຫຍ່ໃຈບຸນຝາກ 400 ຫຼຽນ ແຕ່ວ່າໃຫ້ບ່າວເຈັບ 100 ແຕ່ວ່າແຕ່ດົນແລ້ວບ່າວເຈັບໃຊ້ເບິດແລ້ວຕົວ 100 ຍັງເຫຼືອ 300 100 ໜຶ່ງ ຜູ້ໃຫຍ່ໃຈບຸນຕັ້ງໃຈໃຫ້ຊື້ເຄື່ອງນຸ່ງຫົ່ມໃຫ້ນ້ອງນ້ຳຝົນ ແຕ່ວ່າ 200 ນີ້ ບ່າວເຈັບໄດ້ຄຸຍກັບຜູ້ໃຫຍ່ໃຈບຸນແລ້ວ ໃຫ້ສົມທົບສ້າງບ້ານໃຫ້ນ້ອງນ້ຳຝົນເນາະ ເພາະວ່າທາງຜູ້ໃຫຍ່ກະບອກໃຫ້ຊື້ອັນນີ້ແຫຼະ ເຄື່ອງໃຊ້ໃນຄອບຄົວ ແຕ່ວ່າບ່າວເຈັບກະໄດ້ປຶກສາກັບຜູ້ໃຫຍ່ ຊິໃຫ້ສົມທົບກ່ຽວກັບການສ້າງບ້ານພໍ່ພີ່ນ້ອງເນາະ ແຕ່ວ່າກັນເປັນແນວໃດນະ. ບ່າວຕູນໄປຖ້າແລ້ວ ນ້ອງຊາຍຂອງບ່າວຝົນພີ່ນ້ອງເນາະ FC ໜ້າຊິຄຸ້ນໜ້າຢູ່ພີ່ນ້ອງເນາະ ວ່າຊ່ວງນັ້ນເຮົາກໍເຄີຍໄດ້ໄປນຳກັນນັ້ນ ນ້ອງສາລີຈື່ບໍ່? ຊ່ວງທີ່ເຮົາໄປຍ້າຍໄມ້ອີ່ຫຍັງນີ້ແຫຼະ ມາຊ່ອຍ ບ່າວຝົນກໍມາຊ່ອຍ ແຕ່ວ່າບໍ່ທັນເຮັດຄລິບເທື່ອ. ໂດຍ ແຕ່ວ່າເຄີຍມາຊ່ອຍນ້ອງສາລີແລ້ວ. ໂດຍ ຈື່ບໍ່? ຈື່. ໄປຂົນໄມ້ນີ້ມາຍ້າຍນີ້. ໂດຍ ຈື່ຢູ່. ຕອນກາງຄືນນີ້ບ່າວຝົນ ຕອນກາງເວັນນີ້ເປັນຜູ້ນີ້ລະ ກິລິຍາ ນ້ອງຂອງບ່າວຝົນ ແຕ່ກໍບໍ່ທັນໄດ້ເຮັດຄລິບເດ້ຊ່ວງນັ້ນພີ່ນ້ອງເນາະ. ບ່າວຝົນນີ້ກໍໄດ້ ຫາກໍເຮັດໃໝ່ໆພີ່ນ້ອງ ແຕ່ກໍ FC ກໍຕ້ອນຮັບເປັນຢ່າງດີເລີຍບ່າວຝົນນີ້. ນ້ອງຫານຢູ່ບໍ່? ສະບາຍດີເດີ. ສະບາຍດີ. ໂດຍ ນ້ອງຫານ. ນ້ອງຫານໄປ ອັນໄປເອົາມັນ. ໄປເອົາມັນ. ໝໍໄປຕັກ ໄປງັດ ໄປລົກ ໄປລົກມັນ. ລົກມັນ. ໄປເອົາມັນ. ໂດຍ ສະບາຍດີຢູ່ບໍ່ປີໃໝ່ນີ້? ນ້ອງສາລີ ໄປຢູ່ໃກ້ແດ່ ພໍໄດ້ຍິນ. ໄປຢູ່ໃກ້ເລີຍ. ສະບາຍດີຢູ່ບໍ່? ສະບາຍດີ. ເຮືອນຊານເປັນຈັ່ງໃດ? ນັບແຕ່ຂຶ້ນມາຢູ່ບ້ານໃໝ່ ສະບາຍຂຶ້ນກວ່າເກົ່າ ຫຼືວ່າຫຼຸດລົງກວ່າເກົ່າອີກ? ເອີຍ ຖາມບໍ່ຖາມເນາະ ກໍສະບາຍແລ້ວເນາະ. ປາກກ່ອນ. ໃຜຢູ່ໃນ? ອາເປ. ຫາກໍມາແຕ່ວຽກບໍ່? ໂອ້ຍ ແຮງປວດຫົວ ເຈັບຫົວ. ເຈັບຫົວ. ໂດຍ. ດຳກວ່າເກົ່າເນາະ ດຽວນີ້ນີ້ ຝ້າຂຶ້ນເຕັມໜ້າລະ ເປັນຫຍັງ? ເຮັດວຽກໜັກບໍ່ຊ່ວງນີ້? ບໍ່ແມ່ນ ແຮງນັ້ນເຈັບ. ບໍ່ສະບາຍເດີ? ແມ່ນ. ໂດຍ ໂດຍ ສູ້ໆເດີ. ໂດຍ. ວ່າຊິມາຢາມນ້ອງຫານ ວ່ານ້ອງຫານບໍ່ຢູ່. ນ້ອງຫານມາແລ້ວ. ມາແລ້ວ? ໂດຍ. ແມ່ນບໍ່? ແມ່ນ. ໂດຍ ໂດຍ ມາ ຂອບໃຈຫຼາຍເດີແມ່ເດີ ຫາຍໄວໆເດີ. ໂດຍ. ເອື້ອຍ ບໍ່ແມ່ນແມ່ ພີ່ນ້ອງເອີຍ ເອີ້ນເອື້ອຍ ແຕ່ຕອນນັ້ນກໍເອີ້ນເອື້ອຍ ແມ່ນບໍ່ນ້ອງຫານ? ແມ່ນ. ໄປ ມາ ມານີ້ ຕົວນີ້ນີ້ ພີ່ນ້ອງ ຂໍໂທດຂໍອະໄພຫຼາຍໆ ນີ້ ກິນແຈ່ວທາງນີ້ກໍໄດ້ ສະເອິກ. ຝົນມາແລ້ວບໍ່? ບໍ່ຮູ້ ນ້ອງນ້ຳຝົນລາວມາແລ້ວບໍ່ເອື້ອຍ? ຍັງບໍ່? ມາແລ້ວບໍ່? ເຫັນບໍ່? ນ້ຳຝົນ ນ້ອງນ້ຳຝົນ ໂດຍ ອີຫຍັງເອິກໆ ແມ່ ຖ້າ FC ມີວິທີນີ້ແກ້ແນວໃດແບບສະເອິກນີ້ນະ ເມັ້ນມາບອກແດ່ ເບົາເຈັບກໍຕອນສະເອິກ ເອິກ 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 ຈົນມີຊິເຊົາເອງ. ເບົາເຈັບເຄີຍເປັນ ພີ່ນ້ອງເອີຍ ແບບນັ້ນແຫຼະ. ປ້າ ນ້ອງຫານພຸ້ນ ຍ່າງມາແຕ່ໄກກັບພໍ່ພຸ້ນ ສຸດຄວາມສາມາດເລີຍ ຊູມກ້ອງເບົາເຈັບນີ້ ຈົນບໍ່ເຫັນເລີຍ. ໂອ້ FC ເມັ້ນມາເດີ ຜູ້ໃຫຍ່ໃຈບຸນທຸກຄົນທີ່ຮູ້ຈັກ ແບບເຮົາແກ້ແນວໃດ ຢາກໃຫ້ມັນເຊົາກະທັນຫັນນະ ພີ່ນ້ອງ. ເບົາເຈັບກໍເຄີຍເປັນ ນີ້ ແບບນີ້ແຫຼະ ແບບນ້ອງສາລີ. ພຸ້ນ ຄູເອົາມາແຕ່ໃສ ພີ່ນ້ອງ. ດຸເດ້ນ້ອງຫານ ບໍ່ພັກບໍ່ຜ່ອນ ນອກຈາກວ່າບໍ່ສະບາຍຈຶ່ງພັກ ນ້ອງຫານ. ມີໄຟຢູ່ເຮືອນບໍ່? ສະບາຍດີເດີ. ສະບາຍດີ. ເອີ ເດີ ສະບາຍດີເດີນ້ອງຫານ. ໂດຍ ສະບາຍດີເດີ. ໄປເຂົ້ານຳກັນໂລດ. ສະບາຍດີເດີ ບ່າວຕູນ. ໂດຍ ອ້າຍຕູນ ສະບາຍດີ. ສະບາຍດີ. ໄປໄກເນາະ. ສະບາຍດີ FC. ໂດຍ ສະບາຍດີເດີ ພໍ່ແມ່ຜູ້ໃຫຍ່ໃຈບຸນທຸກທ່ານ ແລະກໍ FC ທຸກທ່ານ ຫຼືວ່າຢູ່ໃນລາວ ແລະ ໄທ ແລະ ຕ່າງປະເທດ ກໍຂໍສະຫວັດດີສະບາຍດີເບິດສູ່ຄູ່ສູ່ຄົນເດີ. ໂດຍ ແນວໃດ ສະບາຍດີຢູ່ບໍ່? ສະບາຍດີ. ຫຼັງປີໃໝ່ນີ້ແນວໃດ ສະບາຍດີ? ໂດຍ. ດີແລ້ວ ດີແລ້ວ. ເປັນຫຍັງພະຍານາກ? ສະເອິກ ບໍ່ເປັນຫຍັງ ເຮົາຊິ ບາງທີມີແບບ ເຮົາຢາກຮູ້ ເພາະວ່າເບົາເຈັບເຄີຍເປັນຫັ້ນນະ ເອິກ ເອິກ ເອິກ. ນີ້ແຫຼະ ບໍ່ໃຫ້ໄປລັກຄືຄົນອື່ນ ມັກຂີ້ລັກນີ້ແຫຼະ. ມີບ່ອນໄຟຈະອຸ່ນເຄື່ອງໂທລະສັບ ພີ່ນ້ອງເອີຍ ໄຟບໍ່ແຮງ. ເຮືອນຫຼັງກໍມີ. ມີບໍ່? ນີ້ ໄປ ໂອເຄ ໄປທາງ ໄປ ມີແຕ່ໄປເລີຍ. ນ້ອງຫານວ່າງບໍ່? ໄປນຳກັນ. ນ້ອງເພິ່ນຈະພັກຜ່ອນ. ໄປໃສ? ດິນນ້ອງນ້ຳຝົນ ວ່າງບໍ່? ໂດຍ ວ່າງ. ນ້ອງຫານບໍ່ໄດ້ພັກເລີຍ ມາຮອດເຮືອນໄປຕໍ່ອີກແລ້ວ ພີ່ນ້ອງເອີຍ. ເບິດແຕ່ 5 ປະເຊັນ. ມາແຕ່ໃສນ້ອງຫານ? ມາແຕ່ຕັດມັນ. ໂອ້ ກົກມັນ ຕັດມັນ ຂອງພວກນ້ອງເອງບໍ່? ໂດຍ. ລົກແລ້ວ? ຍັງ ຍັງບໍ່ທັນໄດ້ລົກ. ໂດຍ. ເອົ້າ ແມ່ວ່າລົກມັນ ແມ່ວ່າໄປລົກມັນ ຕັດ. ລົກ ໄປ ລົກຊື່ໆເນາະ ແຕ່ຕັດຊື່ໆ. ໂດຍ. ທັນໄດ້ຕັດ ບໍ່ທັນໄດ້ລົກ. ໂດຍ. ງັດກໍຍັງບໍ່ທັນໄດ້ງັດ. ບໍ່ທັນໄດ້ງັດ. ໂດຍ. ເອົ້າ ໃສນ້ອງນ້ຳຝົນບໍ່ເຫັນມາ? ຍັງບໍ່? ໂອ້ ເພິ່ນມາມ້ຽນແລ້ວໄມ້ນີ້. ໂອ້ ມ້ຽນລຽບຮ້ອຍແລ້ວ. ມ້ຽນລຽບຮ້ອຍແລ້ວ. ນີ້ ນີ້ເສົາ ພີ່ນ້ອງເອີຍ ແມ່ນເບິດເລີຍ. ນີ້ສະຫຼາດເດີ ເພິ່ນເອົາເສົານີ້ມາເຕັງເສັ້ນນີ້ ນີ້ ໄດ້ແລ້ວ ໄດ້ແລ້ວ ນັ້ນນະ ມັນຊື່ເດ້. ແມ່ນໆ ສະຫຼາດ ສະຫຼາດເຕີບ ພີ່ນ້ອງເອີຍ. ອໍ ບໍ່ເຫັນຊ້ຳ. ດຽວຈະໂທຫາ ໂທຫາກິລິຍາກໍໄດ້ ໃຫ້ລາວບອກ. ໄປ ເຫຼື້ອມຕານະ ມາທາງນີ້ເດີ ເວີຍ ດິນດອນຕອນຫຍ້າປະມານນີ້ແຫຼະພີ່ນ້ອງ. ບໍ່ຮູ້ວ່າຊິດຳເນີນມື້ໃດ ຖ້າເງິນມັນຄົບ ຫຼືວ່າໄມ້ມັນຄົບ ແລ້ວເຮົາຊິໃຫ້ຊ່າງແດງເພິ່ນຈັດການເລີຍ. ແຕ່ວ່າຕອນນີ້ຍັງລໍ 15 ລ້ານ. ຄ່າສ້າງ 15 ລ້ານ. ຄ່າສ້າງ ແມ່ນ ຕ້ອງຫາເງິນຄ່າສ້າງກ່ອນເດ້ ເຮັດໄດ້. ເອີ ໄປຕາມຂັ້ນຕອນນັ້ນແຫຼະ. ແມ່ນ ຊື້ໄມ້ໃຫ້ມັນຄົບກ່ອນ. ນ້ອງນ້ຳຝົນມາລຽບຮ້ອຍພີ່ນ້ອງເອີຍ. ສະບາຍດີ FC ໄວ້. ໂດຍ ສະບາຍດີເດີ ນ້າບ່າວຕູນ ສະບາຍດີເດີ ນ້າບ່າວເຈັບ ສະບາຍດີເດີເອື້ອຍສາລີ ສະບາຍດີເດີເອື້ອຍຮານ ສະບາຍດີເດີຜູ້ໃຫຍ່ໃຈບຸນທຸກທ່ານ ແລະ FC ຝັ່ງໄທຝັ່ງລາວ ຫຼືຢູ່ໃນຕ່າງປະເທດ ຫຼືຢູ່ໃນບ້ານເຮົາ ກໍຂໍສະຫວັດດີສະບາຍດີເບິດສູ່ຄູ່ສູ່ຄົນເດີ. ມື້ໜ້າແບບນີ້ເດີ ສະບາຍດີ ຈຶ່ງບໍ່ຍາວເດີ. ມີແຕ່ສະບາຍດີເດີທີມງານ ສະບາຍດີເດີພໍ່ແມ່ພີ່ນ້ອງ ບໍ່ວ່າຝັ່ງໄທຝັ່ງລາວເດີ ໝົດສູ່ຄູ່ສູ່ຄົນໝົດ ຈຶ່ງບໍ່ຍາວເດີ ເຫັນບໍ່? ຈຶ່ງບໍ່ຍາວເນາະ ຄືກັນເດີ ຈຶ່ງບໍ່ຍາວ. ນ້ອງ ແມ່ໄປໃສ? ແມ່ໄປຮັບຈ້າງ. ໄປຮັບຈ້າງ. ໂດຍ. ນີ້ ບອກກີ້ພີ່ນ້ອງມາ ອາສາມາສົ່ງ. ບອກກີ້ມາສົ່ງ ສະບາຍດີເດີບອກກີ້. ຂອບໃຈຫຼາຍໆເດີ. ໜ້າຕາຫຼໍ່ ຍັງໃຈຫຼໍ່ອີກເນາະ. ກໍບໍ່ມີຫຍັງຫຼາຍເດີນ້ອງເດີ. ໂດຍ. ມາມື້ນີ້ມາເບິ່ງດິນດອນນີ້ແຫຼະ. ກໍມີແຕ່ວ່າ ໄປຫາບ່ອນນັ່ງ. ບໍ່ນັ່ງດອກ ຢືນເລີຍ. ເພາະວ່າແມ່ເພິ່ນບໍ່ໄດ້ມາເນາະ ຖ້າແມ່ເພິ່ນມາກໍຊິບອກແມ່ເພິ່ນເລີຍ ກົດໄວ້ຖ້າເລີຍ. ເທື່ອທີມງານເຮົາບໍ່ທັນກໍໄປທາງນັ້ນທາງນີ້ຫັ້ນນະ ເຮົາທັນກໍຊິໄດ້ມາຊ່ອຍ. ແມ່ນ ປັບດິນ ໄດ້ມາຊ່ອຍມາປັບດິນໃຫ້ຫັ້ນນະ ສ່ຳໃດສ່ຳໜຶ່ງ. ໂຕນັ້ນນີ້ຍາກ ມີແຕ່ຈູດເອົາ ຄືຕຽງເວົ້າຫັ້ນແຫຼະ ຄັນຊິເຮັດເຮືອນກໍເຮັດຢູ່ນີ້ ເບິ່ງນີ້ ກໍເຮັດເດີນໄປທາງນັ້ນ. ແມ່ ເຮືອນຢູ່ນີ້. ແມ່ນ ນີ້ ເດີນໄປທາງນັ້ນ. ເຮືອນມັນກໍບໍ່ໄດ້ ແມ່ນ ໃຫຍ່ ເຮືອນກໍບໍ່ໄດ້ໃຫຍ່ເດ້. ໂດຍ. ຖ້າມີງົບກໍຢາກເຮັດສ່ຳ 11 ເສົາ ແຕ່ບໍ່ມີກໍເກົ້າເສົາ. ເສົາເນາະ ເກົ້າເສົາ. ນ້ອງຮານນີ້ 11 ເພີ່ມສອງ. ກໍປະມານນີ້ແຫຼະ ນີ້ໆ ຄັນຊິເຮັດ ນີ້ເດ້ ອອກເບິດນີ້ ນີ້ ປະມານນີ້ ເອື້ອຍເພິ່ນອອກເບິດເລີຍນີ້. ຂຸດກໍບໍ່ໄດ້ຫຼາຍດອກ ຂຸດນີ້ລົງໄປພຸ້ນຊື່ໆ ຂຸດແຕ່ນີ້ໄປພຸ້ນຊື່ໆ. ທາງນີ້ກໍຢາກພຽງແຫຼະ. ແມ່ນ ຂຸດໄປຊື່ໆ. ປັບໃຫ້ມັນພຽງເດີ ຍິນບໍ່? ບອກແມ່ເດີ. ໂດຍ. ຄືດິນທາງຫຼັງນີ້ ບອກພີ່ນ້ອງຍັງມາຊ່ອຍ. ຄ້າຍໆກັບດິນປະວ່າງຫັ້ນແຫຼະທາງຫຼັງ ເພາະວ່າຫຍັງ ເພາະວ່າດິນເປັນດິນຖືກນ້ຳຫັ້ນນະ. ແມ່ນໆ ຖືກ ບໍ່ຮູ້ວ່າມັນຊິເຈື່ອນມື້ໃດ. ແມ່ນ ດິນຖືກນ້ຳ ເຮົາບໍ່ສາມາດ ຫຼືຜູ້ໃດຂາຍກໍໄດ້ ບໍ່ສາມາດຂາຍເປັນດິນເຮືອນໄດ້ຫັ້ນນະ. ໂດຍ. ຖ້າເປັນດິນ ບໍ່ ທາງນີ້ນີ້ພໍ່ເຖົ້າລາວໃຫ້ເລີຍ. ແມ່ນ ໃຫ້ເລີຍ ທາງນ້ອງ ນ້ອງນ້ຳຝົນຢາກເຮັດສວນຫຍັງກໍເຮັດ ເຮັດສວນຫຼັງບ້ານ. ໂດຍ. ມີແຕ່ບອກແມ່ເດີວ່າ ຖ້າມີເວລາກໍມາຂຸດເດີ. ໂດຍ. ຖ້າບໍ່ໄດ້ໄປຮັບຈ້າງ ຖ້າພວກນ້າບ່າວທັນຈະໄດ້ມາຊ່ອຍ. ໂດຍ. ເພາະວ່າພວກນ້າບ່າວກໍໄປທາງນັ້ນທາງນີ້ແດ່ ບໍ່ໄດ້ສູ່ຢູ່ບ້ານຫັ້ນນະ. ຄັນໄດ້ມາທາງດຽວ ນ້ອງສາລີມາ ແດ່. ໂດຍ. ເບິ່ງອັນນີ້ກ່ອນ. ຫຍັບແດ່. ໂດຍ ຫຍັບມາເນາະ. ໂອ້ ສັນຍານບໍ່ໄດ້. ໂອເຄ ພີ່ນ້ອງ ເຂົ້າວຽກເຂົ້າການເດີ ມີຊິມາບອກງົບຂອງນ້ອງນ້ຳຝົນ. ອ້າຍເພິ່ນໂອນເງິນມາໃຫ້ 400. 400. ແຕ່ວ່າເອົາຮຽບຮ້ອຍໃນນີ້ແຫຼະ. ໃຫ້ນ້ອງເພິ່ນນັບຈັບບໍ່? ເອົາກ່ອນ ເວົ້າກ່ອນ. ດົນແລ້ວ ເງິນນັ້ນດົນແລ້ວ ພໍດີໃຫ້ບໍ່ເຈັບ 100 ເຕີມນ້ຳມຸກນ້ຳມັນ ແຕ່ວ່າເບິດ ເບິດແຕ່ດົນນະ ນັບແຕ່ຂຶ້ນສະຫວັນ ເບິດແຕ່ດົນ. ພໍດີອ້າຍເພິ່ນສົ່ງມາແບບອີ່ຕົນນ້ອງເພິ່ນ ແລ້ວກະສົ່ງເງິນມາໃຫ້ ແລ້ວກະໃຫ້ພານ້ອງເພິ່ນໄປທ່ຽວ ແລ້ວກະຊື້ເຄື່ອງນຸ່ງຂອງໃຊ້ ອີ່ຫຍັງທີ່ນ້ອງເພິ່ນຢາກໄດ້. ພໍດີເຮົາກໍມາປຶກສາອ້າຍເພິ່ນອີກເທື່ອໜຶ່ງ. ບ່າວເຈັບກໍເລີຍປຶກສາກັບອ້າຍເພິ່ນວ່ານີ້ ເອົາເງິນນີ້ນີ້ໄປສົມທົບເຮັດເຮືອນໄດ້ບໍ່ຫັ້ນນະ. ພໍດີອ້າຍເພິ່ນກໍວ່າ ໂອເຄ ສົມທົບໃຫ້ 200 ກໍໄດ້ 100 ກໍພານ້ອງເພິ່ນໄປທ່ຽວ ໄປກິນອາຫານແຊບໆ ຊື້ເຄື່ອງໃຫ້ ປະມານນັ້ນ. ສະນັ້ນແຫຼະ ເຮົາມີເງິນສົມທົບກັບທີມງານ 200 ຫຼຽນ. 200 ເນາະ ຕອນປັດຈຸບັນນີ້ເນາະ. ແມ່ນ. 4 ລ້ານ 4 ລ້ານປາຍ 4 ລ້ານ 4 ລ້ານປາຍນິດ ໆ. ແມ່ນ. ຫຼືວ່າຊິໃຫ້ເລີຍບໍ່? ໃຫ້ນ້ອງເພິ່ນຈັບ ເພິ່ນຈັບໃຫ້ມີແບບ ແມ່ນ ແນ່ນອນແລ້ວ ກຳລັງໃຈ ເພາະວ່າເປັນເງິນນ້ອງເພິ່ນເດ້. ໂດຍ ໃຫ້ເພິ່ນຈັບເດີ ໃຫ້ຈັບບໍ່? ໃຫ້ຫຼານຈັບເດີ ແລ້ວກະເງິນນີ້ແມ່ນພວກນ້າບ່າວນີ້ເກັບໄວ້. ໂດຍ. ວ່າ ເພາະວ່າຈະໄດ້ຊື້ ໂດຍ ບັນທຶກກ່ອນກໍໄດ້ ເບິ່ງເງິນກ່ອນ ບັນທຶກເລີຍເນາະ. ຫຼາຍບໍ່? ສາລີວ່າ ນ້ອງສາລີຫຼາຍບໍ່ສ່ຳນີ້? ບໍ່ຫຼາຍ ແຕ່ວ່າຄັນໃຫ້ໃນເມືອເລີຍ ສາລີລອງຈັບແລ້ວກໍແລ່ນເມືອ. ທີ່ຈິງນະ ເງິນນີ້ຫຼາຍເຈົ້າ ຫຼາຍແບບ ເງິນຂອງນ້ອງໃໝ່. ຫຼາຍເຈົ້າຂອງວ່າຊັ້ນຊະ. ຫຼາຍເຈົ້າຂອງ. ແຕ່ເຫັນຫຼາຍແບບນີ້ກໍບໍ່ແມ່ນແຕ່ຂອງນ້ອງເພິ່ນ. ແມ່ນ ແລ້ວກໍບໍ່ແມ່ນເງິນເຮົາ ເງິນແບບຫຼາຍເຈົ້າຂອງ. ແມ່ນ. ທາງຜູ້ໃຫຍ່ເພິ່ນໃຫ້ຊ່ອຍເຫຼືອຫັ້ນລະ. ໃຫ້ເພິ່ນຈັບ 4 ລ້ານນີ້ຊະ. 4 ລ້ານ. ຕ້ອງເສດເລີຍ ຕົວເສດນີ້ປະໄວ້ກໍໄດ້ ນີ້. ບໍ່ ຄັນຊິຈັບຖ່າຍຮູບຊື່ໆ ກໍແບບນີ້ເລີຍກໍໄດ້ ຖ່າຍບໍ່ເປັນຫຍັງ ເນາະ. ເພາະວ່າເງິນກໍຍັງເຮົາມ້ຽນຄືເກົ່າ. ເອີ ຈະບໍ່ພໍຫຼືຈະເຫຼືອກໍຢູ່ນຳບ່າວເຈັບເດ້. 300 ລວມກັບນ້ອງນ້ຳຝົນ ພານ້ອງເພິ່ນໄປທ່ຽວເດ້. ອໍ. ແຕ່ວ່າເຮົາຕ້ອງຫາລົດ ມື້ໃດບ່າວຝົນວ່າງກໍວ່າໄປ. ບ່າວຝົນຫຼືວ່າບ່າວກິ ບ່າວກິກໍໄດ້ ນີ້ ບ່າວກິນີ້ກໍໄດ້ ຜູ້ໃດວ່າງຫັ້ນນະ ເພາະວ່າເຮົາບໍ່ມີລົດເດ້. ກໍຫາ ແລ້ວກໍບາງທີກໍເດືອນໜ້າກໍບ່າວເຈັບຊິຊື້ເລີຍ ລົດໃຫຍ່ ລົດເກັງ. ອີ່ຫຼີບໍ່? ຖືກເລກກ່ອນເດ້ ເດ້. ເອົ້າ ນົບກ່ອນ. ຂອບໃຈ. ເອີຍ ນີ້ ອ່ະ ຖ່າຍຮູບມາ ຕຸ ສະເລເຂົ້າມາ. ໜຶ່ງ ສອງ ສາມ. ໂອເຄບໍ່? ໂດຍ. ໂດຍ ແມ່ນ ແມ່ນຄືນເດີ ຈື່ເດີ ເງິນນ້ອງມີ 300 ເດີ. ໂດຍ. ບໍ່ແມ່ນ 300 ລ້ານ. ສຽງຫຍັງຫັ້ນນະ? ຟັງບໍ່ໄດ້. ສຽງເພິ່ນບໍ່? ກໍໄດ້ໂທຄຸຍຢູ່ບໍ່? ໄດ້ໂທຄຸຍຢູ່. ເຮົາຊິແຈ້ງວ່າເງິນເປັນຂອງຜູ້ໃດຜູ້ໃດຫັ້ນນະ. ມີແຕ່ວ່າໃຫ້ນ້ອງຂອບອົກຂອບໃຈ ຂອບບຸນຂອບຄຸນຜູ້ໃຫຍ່ໃຈດີຈາກຕ່າງປະເທດກ່ອນກໍໄດ້. ມື້ໜ້າບັດມາຊື້ແລ້ວຈຶ່ງຊິແຈ້ງຊື່ອ້າຍເພິ່ນ ເພາະວ່າຟັງບໍ່ຊັດຫັ້ນນະ. ແຕ່ວ່າມື້ນັ້ນຮູ້ຢູ່ພີ່ນ້ອງເນາະ. ໄປ ມີແຕ່ວ່າໃຫ້ນ້ອງຂອບອົກຂອບໃຈ ຂອບບຸນຂອບຄຸນຜູ້ໃຫຍ່ເພິ່ນ. ໂດຍ. ໄປ ພະນົມມື. ໂດຍ ກ່ອນອື່ນງົດນ້ອງກໍຂໍຂອບອົກຂອບໃຈທາງຜູ້ໃຫຍ່ໃຈບຸນທຸກທ່ານ ທີ່ໂອນເງິນມາໃຫ້ລູກ ກໍຂໍໃຫ້ຜູ້ໃຫຍ່ຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈ ຂໍໃຫ້ສຸຂະພາບແຂງແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ຂໍໃຫ້ຮັ່ງໃຫ້ມີ ເຮັງໆ ປັງໆ ຕະຫຼອດປີຕະຫຼອດຊາດ ໄມ້ຮອດຈອດໄດ້ເຖິງ ນອນກໍຂໍໃຫ້ໄດ້ເງິນໝື່ນ ຕື່ນກໍຂໍໃຫ້ໄດ້ເງິນແສນ ຍ່າງແກວ່ງແຂນກໍຂໍໃຫ້ໄດ້ເງິນລ້ານ ຍ່າງກາງບ້ານຂໍໃຫ້ເປັນມະຫາເສດຖີ ນ້າບ່າວນຳເດີ ພວກນ້າບ່າວທີ່ມາສະພານບຸນ ກໍຂອບໃຈຫຼາຍໆເດີ ສາທຸ. ສາທຸ. ໂອ້ ມາ ສະບາຍດີເດີ ເດີ ໂດຍ ສະບາຍດີເດີ. ມາແຕ່ໄກເລີຍ. ມາແຕ່ໄກ ກໍຊິໜາວຢູ່. ແຈ້ງຕື່ມທາງເອື້ອຍເພິ່ນ. ໂດຍ ມາ ຫຍັບມາ. ກຳລັງມາແຕ່ໄປຮັບຈ້າງ. ໄປຮັບຈ້າງ. ໂດຍ. ໂດຍ. ໄດ້ເທົ່າໃດຈ້າງ? ຄົນລະແສນ. ໃສ່ເບິ່ງແດ່ ໄດ້ແລ້ວເງິນ. ອໍ ບໍ່ໄດ້ເອົາໄປ. ບໍ່ໄດ້ເອົາມາ. ບໍ່ໄດ້ເອົາມາ. ບໍ່ໄດ້ເອົາມາ ມາ ຂໍອະນຸຍາດເດີ. ໂດຍ. ບໍ່ໄດ້ເອົາໄປ. ບໍ່ໄດ້ເອົາມາ. ບໍ່ໄດ້ເອົາມາ ຫຍັບມາ ຫຍັບມາ ໂດຍ. ໄປເຮັດຫຍັງແລ້ວ ໄປຮັບຈ້າງ? ເສຍຫຍ້າ. ເສຍຫຍ້າ ຫຍ້າກາເຟບໍ່? ໂດຍ. ໄກບໍ່? ໄກ. ຫາກະມາ ມາຮອດ. ໂດຍ ຫາກະມາ. ຫາກະມາຮອດ ມາເຮືອນກ່ອນບໍ່ ຈຶ່ງ ມາເຮືອນ ໄດ້ຍິນເພິ່ນວ່າລູກເຮົາໄປພີ້ ເຮົາຈຶ່ງມານຳ. ຈຶ່ງມານຳນີ້ເລີຍ. ໂດຍ. ແຈ້ງເລີຍ ແຈ້ງ ໂອເຄ ມື້ນີ້ກະບໍ່ມີຫຍັງຫຼາຍ ຊິວ່າບໍ່ຫຼາຍກະຫຼາຍ ແຕ່ວ່າບອກນ້ອງເພິ່ນແລ້ວ ແຕ່ວ່າຢາກບອກເອື້ອຍຕໍ່. ໂດຍ. ທາງບ່າວເຈັບກະມີງົບເພີ່ມອີກ. ທີ່ຈິງອ້າຍເພິ່ນໂອນເງິນມາໃຫ້ກະ 400 ຫຼຽນ ແຕ່ດົນແລ້ວ ແຕ່ວ່າໃຫ້ບ່າວເຈັບ 100 ແຕ່ວ່າບ່າວເຈັບໃຊ້ເບິດແລ້ວຕອນຂຶ້ນສະຫວັນ ສະແດງວ່າຍັງເຫຼືອ 300 ເດີ. ໂດຍ ເງິນຈຸເອື້ອຍ ແຕ່ວ່າ 100 ໃຫ້ ພານ້ອງເພິ່ນໄປທ່ອງທ່ຽວ ແລ້ວກະໄປຊື້ແນວກິນແນວຢາກຂອງແຊບໆແຫຼະ. ໂດຍ. ເອົາທາງເອື້ອຍໄປນຳກໍໄດ້ ແລ້ວກະທ່າເຮືອກໍຊື້ເຄື່ອງອີກໃຫ້ນ້ອງເພິ່ນ ແລ້ວກະ 200 ຫຼຽນກໍມາສົມທົບສ້າງບ້ານ. ໂດຍ. ນັ້ນແຫຼະ ນີ້ເພາະວ່າເງິນບໍ່ພໍຈັກເທື່ອນະ ປະມານນັ້ນ ເຂົ້າໃຈບໍ່? ໂດຍ. ໂດຍ. ຢາກໄປບໍ່? ໂດຍ. ໄປທ່ອງທ່ຽວ ຈັ່ງໃດໃສ່ນ້ຳມັນລົດບ່າວຝົນນີ້ເບິດເລີຍເດ້. ບ່າວເຈັບມັນແຫຼະໃສ່. ເດີ. ໂດຍ. ມີແຕ່ຈັ່ງຊັ້ນແຫຼະ ກໍບໍ່ມີຫຍັງຫຼາຍ. ເຮົາບໍ່ໄປກໍໄດ້ ຢ້ານບໍ່ມີເງິນ ບໍ່ພໍເງິນຊິເຮັດເຮືອນອີ່ຫຍັງ. ແລ້ວກະ ຄວາມຕັ້ງໃຈຂອງຜູ້ໃຫຍ່. ໂດຍ. ແລ້ວກະຊິເວົ້າຈັ່ງຊີ້ ມີແຕ່ວ່າຖ້າມື້ໃດບໍ່ໄດ້ໄປຮັບຈ້າງ ບໍ່ໄດ້ໄປທາງໃດ ໃຫ້ມາຂຸດໃຫ້ມັນພຽງເດີ. ໂດຍ. ເພາະວ່າ ມາຂຸດປັບ ທີມງານເຮົາກໍຍັງລວບລວມຢູ່ ຄືຈັ່ງຊີ້ແຫຼະ ມີງົບແລ້ວ 4 ລ້ານເນາະ. ແມ່ນ. ກໍຊິໄດ້ຊື້ໄມ້ມາເລີຍ ໄມ້ຖີ່ ໄມ້ຂັດ ໄມ້ຫຍັງທີ່ອ້າຍແດງເພິ່ນເວົ້າ ໄມ້ສະຍົວ ໄມ້ຄື ໄມ້ຄາວນັ້ນແຫຼະ. ແມ່ນ. ຖ້າຕັ້ງໄດ້ກໍຄືແບບ ຖ້າມີເງິນຄ່າສ້າງ 15 ລ້ານ ຄືອ້າຍແດງເພິ່ນມາຈັດການເລີຍ ມາຕັ້ງຂຶ້ນເລີຍ ປະມານນັ້ນ. ກໍມີແຕ່ວ່າມາຂຸດກ່ອນເດີ. ໂດຍ. ຖ້າທີມງານເຮົາທັນກໍຊິໄດ້ມາຂຸດຊ່ອຍ ຖ້າບໍ່ທັນກໍມີແຕ່ຝາກນຳເອື້ອຍເລີຍ ຖ້າ ແມ່ນ ອັນນັ້ນກໍມາຂຸດເລີຍ ປະມານນັ້ນ. ກໍບໍ່ຍາກປັບອັນນີ້ ນ້ອງຫານຍັງຍາກກວ່າຍັງແລ້ວ ນ້ອງຫານນີ້ປັບເອງ. ແຕ່ຈັ່ງຊັ້ນແຫຼະ. ຈັ່ງຊັ້ນເດີ. ໂດຍ. ໂດຍ ມີແຕ່ວ່າທາງເຮົາກໍຊິກັບກ່ອນ ເພາະວ່າບ່າວຕູນກໍຢາກໄປຫານ້ອງບອງເດ້ ເພາະວ່າຢາກໄປສອນໄມໂຄຣເວບ. ແມ່ນ. ເອີ້ນວ່າໄມໂຄຣເວບ ນ້ອງບອງບໍ່ທັນເຮັດເປັນວ່າຊັ້ນຊະ ໃຊ້ງານບໍ່ທັນເປັນ ກໍເລີຍແບບວ່າດ່ວນແດ່ ເພາະວ່າຕາເວັນກໍຕົກດິນນະພີ່ນ້ອງເອີຍ ຈັກໜ້ອຍມືດຄ່ຳກໍບໍ່ກ້າ ຖ້າມີລົດໃຫຍ່ກໍບໍ່ຍາກເນາະ. ວັນນີ້ເຮົາຂີ່ລົດຈັກມາ ມີແຕ່ວ່າກໍເດືອນໜ້າກໍບໍ່ເຈັບຊິຊື້ລົດແລ້ວພີ່ນ້ອງ ຖືກເລກມື້ແລງ. ໂອເຄ ພໍ່ພີ່ນ້ອງເນາະ ທາງທີມງານເຮົາກໍ ມາ ລຸກມາ ທາງທີມງານເຮົາກໍຂໍອະນຸຍາດຈົບຄລິບກ່ອນເນາະ. ຈັ່ງໃດກໍຂອບບຸນຂອບຄຸນຜູ້ໃຫຍ່ໃຈບຸນທຸກທ່ານເນາະ ທີ່ຂາດບໍ່ໄດ້ກໍຄືຜູ້ໃຫຍ່ໃຈບຸນທີ່ຊ່ອຍໃຫ້ບ່າວເຈັບເປັນສະພານບຸນໃນຄັ້ງນີ້ເນາະ. ຈັ່ງໃດກໍຂໍໃຫ້ອ້າຍເພິ່ນຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງ ຂໍອາຍຸໝັ້ນຂວັນຍືນເນາະ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເນາະ ໃຫ້ມາເທົ່າໃດກໍຂໍໃຫ້ກັບຄືນສູ່ໄປຫາອ້າຍຮ້ອຍເທົ່າພັນເທົ່າແດ່ເດີ ສາທຸ. ໂອເຄ ບ່າວເຈັບກໍຊິຈົບຄລິບກ່ອນເນາະ ພໍ້ກັນຄລິບໜ້າເນາະ ບາຍບາຍພີ່ນ້ອງ ໄປ.